ສະບາຍດີທຸກຄົນ ສະບາຍດີ FC ຜູ້ຕິດຕາມຮັບຊົມນະ. ມື້ນີ້ກໍມາເດີນທາງປະມານທີມງານເຮົາສາມສີ່ຄົນໄດ໋ ມາທ່ຽວທຳມະຊາດລາວ ໄປເລາະທຳມະຊາດ ມາທ່ຽວມາຊົມວິຖີຊີວິດຂອງທຳມະຊາດ ຊົມວິວ ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ລາເປີດວິດີໂອຕອນນີ້ລ້ວນໆເລີຍທຸກຄົນເລີຍ. ມາເດີນທາງໄປຕິດຕາມນຳກັນ. ຕອນນີ້ໄປມາຢ້ຽມຢາມຕາມຂ່າວບ່ອນສະຖານທີ່ເຂົາເຈົ້າເຮັດແສງພັດລົມເນາະ ແລ້ວກະແສງໄຟພັດລົມ ແລ້ວກະແສງຫຍັງກະ ຕອນນີ້ເປັນທີ່ລຽບຮ້ອຍແລ້ວ ຮອດບ້ານຈັດສັນໃໝ່ ແຂວງສະຫວັນນະເຂດ. ມື້ນີ້ກະມາຖ່າຍຄລິບຊົມວິວທຳມະຊາດ. ມື້ນີ້ກະໄປສາມຄົນທີມງານເຮົາ. ອັນນີ້ແມ່ນເຮືອນຊານຂອງບ້ານຈັດສັນໃໝ່. ບ້ານຈັດສັນໃໝ່ນີ້ມັນຍ້າຍມາແຕ່ເຂື່ອນສີລະນອງເນາະ. ເພາະວ່າເຂື່ອນສີລະນອງລະດັບໜຶ່ງໃນແຂວງສະຫວັນນະເຂດ ສປປ ລາວ ເຊິ່ງດຳລົງຊີວິດມື້ນີ້ກະມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ FC ຫຼາຍໆຄົນຜູ້ຕິດຕາມຮັບຊົມນະ. ສະບາຍດີທຸກຄົນ ສະບາຍດີ FC ຜູ້ຕິດຕາມຮັບຊົມນະ. ມື້ນີ້ກະມາເດີນທາງປະມານທີມງານເຮົາສາມສີ່ຄົນໄດ໋ ມາທ່ຽວທຳມະຊາດລາວ ໄປເລາະທຳມະຊາດ ມາທ່ຽວມາຊົມວິຖີຊີວິດຂອງທຳມະຊາດ ຊົມວິວ ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ລາເປີດວິດີໂອຕອນນີ້ລ້ວນໆເລີຍທຸກຄົນເລີຍ. ມາເດີນທາງໄປຕິດຕາມນຳກັນ. ຕອນນີ້ໄປມາຢ້ຽມຢາມຕາມຂ່າວບ່ອນສະຖານທີ່ເຂົາເຈົ້າເຮັດແສງພັດລົມເນາະ ແລ້ວກະແສງໄຟພັດລົມ ແລ້ວກະແສງຫຍັງ. ຕອນນີ້ຢູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດ ມາໄປທ່ຽວໄປແວະຊົມ. ມື້ນີ້ກະຢູ່ບ້ານຈັດສັນໃໝ່ ເມືອງນອງ ແຂວງສະຫວັນນະເຂດເດ້. ມື້ນີ້ເຊິ່ງມາສາມຄົນ ມາຖ່າຍຄລິບ ແລ້ວມາເປີດວິດີໂອລ້ວນໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ອັນນີ້ແມ່ນມັນຮາກມັນຕົ້ນເດ້ ເພາະວ່າໝູ່ບ້ານນີ້ເຂົາເຈົ້າຂາຍມັນຮາກມັດລະ 15,000 ກີບທຸກຄົນ. ກໍເຂົາເຈົ້າມາຖາມຂອງເຈົ້າຂອງ. ອັນນີ້ໝູ່ບ້ານແຫ່ງໜຶ່ງໄດ໋ ເພາະວ່າມື້ນີ້ກະມາອັບເດດຄັ້ງແລກໃນຊີວິດ ຫາກະມາມື້ນີ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ FC ຫຼາຍໆຄົນຜູ້ຕິດຕາມຮັບຊົມນະ. ອັນນີ້ແມ່ນບໍ່ນ້ຳສີລະນອງເດ້ ທຳມະຊາດຂອງບໍ່ນ້ຳສີລະນອງ ແລ້ວກະບ່ອນເຂື່ອນໄຟຟ້າສີລະນອງ ແຫ່ງໜຶ່ງໃນ ສປປ ລາວ ຊົນນະບົດ ຫ່າງໄກສອກຫຼີກ ໄກໆນອກຕົວເມືອງ. ອັນນີ້ບ່ອນສະຖານທີ່ຂອງເຂົາເບິ່ງບັນຍາກາດເດ້.